ຂ່າວປະເສີດເລື່ອງພະເຢຊູເຈົ້າຕາມໂຢຮັນ. ເມື່ອຕົ້ນເດີມນັ້ນພະທຳຊົງເປັນຢູ່ແລ້ວ, ພະທຳນັ້ນຊົງສະຖິດຢູ່ກັບພະເຈົ້າ, ແລະ ພະທຳນັ້ນແຫຼະຊົງເປັນພະເຈົ້າ. ແຕ່ຕົ້ນເດີມນັ້ນພະທຳຊົງສະຖິດຢູ່ກັບພະເຈົ້າ. ພະເຈົ້າໄດ້ຊົງສ້າງທຸກສິ່ງຂຶ້ນໂດຍທາງພະທຳ. ໃນບັນດາສິ່ງທີ່ເປັນມານັ້ນ, ບໍ່ມີສິ່ງໜຶ່ງສິ່ງໃດທີ່ເປັນມາໂດຍນອກຈາກພະທຳ. ພະທຳນັ້ນຊົງມີຊີວິດຢູ່ໃນພະອົງເອງ, ແລະ ຊີວິດນັ້ນເປັນຄວາມສະຫວ່າງຂອງມະນຸດ. ຄວາມສະຫວ່າງສ່ອງເຂົ້າມາໃນຄວາມມືດ, ແລະ ຄວາມມືດນັ້ນກໍເອົາຊະນະຄວາມສະຫວ່າງບໍ່ໄດ້ຈັກເທື່ອ. Has never put it out. ພະເຈົ້າໄດ້ໃຊ້ຜູ້ໜຶ່ງມາ ຊື່ວ່າໂຢຮັນ. ເພິ່ນໄດ້ມາເພື່ອເປັນພະຍານເຖິງຄວາມສະຫວ່າງ, ເພື່ອວ່າຄົນທັງປວງຈະໄດ້ເຊື່ອຍ້ອນຖ້ອຍຄຳທີ່ເພິ່ນກ່າວນັ້ນ. ເພິ່ນເອງບໍ່ແມ່ນຄວາມສະຫວ່າງ, ເພິ່ນໄດ້ມາເພື່ອເປັນພະຍານເລື່ອງຄວາມສະຫວ່າງ. ນີ້ແມ່ນຄວາມສະຫວ່າງອັນແທ້ຈິງ, ຄືຄວາມສະຫວ່າງທີ່ເຂົ້າມາໃນໂລກ ແລະ ສ່ອງແກ່ຄົນທັງປວງ. On all people. ພະອົງໄດ້ສະຖິດຢູ່ໃນໂລກ ຊຶ່ງພະເຈົ້າໄດ້ສ້າງຂຶ້ນໂດຍທາງພະອົງ, ແຕ່ໂລກບໍ່ໄດ້ຮູ້ຈັກພະອົງ. ພະອົງໄດ້ມາຍັງບ້ານເມືອງທີ່ເປັນຂອງພະອົງເອງ, ແຕ່ຄົນໃນບ້ານເມືອງຂອງພະອົງບໍ່ໄດ້ຕ້ອນຮັບພະອົງ. ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ, ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ, ຊຶ່ງບໍ່ໄດ້ເກີດຈາກເລືອດເນື້ອ ຫຼື ກາມ ຫຼື ຄວາມຕ້ອງການຂອງມະນຸດ, ແຕ່ເກີດຈາກພະເຈົ້າ. God himself was their father. ພະທຳໄດ້ຊົງບັງເກີດເປັນມະນຸດ ແລະ ອາໄສຢູ່ທ່າມກາງເຮົາທັງຫຼາຍ, ບໍລິບູນດ້ວຍພະຄຸນ ແລະ ຄວາມຈິງ. ເຮົາທັງຫຼາຍໄດ້ເຫັນສະຫງ່າລາສີຂອງພະອົງ, ຄືສະຫງ່າລາສີທີ່ພະອົງໄດ້ຮັບ ໃນຖານະທີ່ເປັນພະບຸດອົງດຽວຂອງພະບິດາເຈົ້າ. ໂຢຮັນໄດ້ເປັນພະຍານເຖິງເລື່ອງຂອງພະອົງ. ເພິ່ນໄດ້ຮ້ອງປະກາດວ່າ, ຜູ້ນີ້ແຫຼະຄືຜູ້ທີ່ເຮົາໄດ້ກ່າວເຖິງວ່າ, ຜູ້ທີ່ມາພາຍຫຼັງເຮົາກໍຍິ່ງໃຫຍ່ກວ່າເຮົາ, ເພາະພະອົງເປັນຢູ່ກ່ອນເຮົາແລ້ວ. Because he existed before I was born. ພວກເຮົາທຸກຄົນໄດ້ຮັບຄວາມຄົບບໍລິບູນຈາກພະອົງ, ເປັນພະຄຸນຊ້ອນພະຄຸນ. ພະເຈົ້າໄດ້ໃຫ້ກົດບັນຍັດໂດຍທາງໂມເຊ, ສ່ວນພະຄຸນ ແລະ ຄວາມຈິງນັ້ນ ໄດ້ມາໂດຍທາງພະເຢຊູຄຣິດເຈົ້າ. ບໍ່ມີຜູ້ໃດໄດ້ເຫັນພະເຈົ້າຈັກເທື່ອ, ແຕ່ພະບຸດອົງດຽວທີ່ເປັນພະເຈົ້າ, ເຊິ່ງຢູ່ໃນຊວງເອິກຂອງພະບິດາເຈົ້າ, ພະອົງນັ້ນແຫຼະໄດ້ເຮັດໃຫ້ພວກເຮົາຮູ້ຈັກພະເຈົ້າ. ນີ້ແມ່ນຄຳພະຍານຂອງໂຢຮັນ ໃນເວລາພວກເຈົ້າໜ້າທີ່ຢິວໄດ້ໃຊ້ພວກປະໂລຫິດ ແລະ ພວກເລວີບາງຄົນຈາກນະຄອນເຢຣູຊາເລັມມາຖາມເພິ່ນວ່າ, ທ່ານແມ່ນຜູ້ໃດ? ໂຢຮັນກໍບໍ່ໄດ້ປະຕິເສດ, ຄືຍອມຮັບວ່າ, ເຮົາບໍ່ແມ່ນພະຄຣິດ. ພວກເຂົາຈຶ່ງຖາມອີກວ່າ, ຖ້າດັ່ງນັ້ນ, ທ່ານແມ່ນຜູ້ໃດ? ທ່ານແມ່ນເອລີຢາບໍ? ໂຢຮັນຕອບວ່າ, ເຮົາບໍ່ແມ່ນເອລີຢາ. ພວກເຂົາຖາມວ່າ, ທ່ານເປັນຜູ້ທຳນວາຍບໍ? ໂຢຮັນຕອບວ່າ, ບໍ່ແມ່ນ. ພວກເຂົາຈຶ່ງຖາມຕື່ມອີກວ່າ, ຖ້າດັ່ງນັ້ນ, ບອກພວກເຮົາແດ່ວ່າທ່ານແມ່ນຜູ້ໃດແທ້, ເພື່ອພວກເຮົາຈະໄດ້ນຳເອົາຄຳຕອບໄປບອກຄົນທີ່ໄດ້ໃຊ້ພວກເຮົາມາ. ທ່ານວ່າທ່ານເອງເປັນຜູ້ໃດ? ໂຢຮັນຈຶ່ງຕອບວ່າ, ຝ່າຍເຮົາເປັນສຽງຂອງຜູ້ທີ່ຮ້ອງປະກາດໃນຖິ່ນແຫ້ງແລ້ງກັນດານວ່າ, ຈົ່ງເຮັດຫົນທາງຂອງອົງພະຜູ້ເປັນເຈົ້າໃຫ້ຊື່ໄປ, ຕາມທີ່ເອຊາຢາຜູ້ທຳນວາຍໄດ້ກ່າວໄວ້. ພວກທີ່ຖືກໃຊ້ມານັ້ນແມ່ນຄົນໃນພວກຟາຣິຊາຍ. ພວກເຂົາຖາມໂຢຮັນວ່າ, ຖ້າທ່ານບໍ່ແມ່ນພະຄຣິດ, ບໍ່ແມ່ນເອລີຢາ ແລະ ບໍ່ແມ່ນຜູ້ທຳນວາຍແລ້ວ, ເປັນຫຍັງທ່ານຈຶ່ງໃຫ້ຮັບບັບຕິສະມາ? ໂຢຮັນຕອບພວກເຂົາວ່າ, ເຮົາໃຫ້ຮັບບັບຕິສະມາດ້ວຍນ້ຳ, ແຕ່ມີຜູ້ໜຶ່ງຢືນຢູ່ທ່າມກາງພວກທ່ານ ທີ່ພວກທ່ານບໍ່ຮູ້ຈັກ, ຜູ້ນັ້ນແຫຼະມາພາຍຫຼັງເຮົາ. ເຮົາບໍ່ສົມຄວນຈະແກ້ແມ່ນແຕ່ສາຍຮັດເກີບຂອງເພິ່ນ. ເຫດການເຫຼົ່ານີ້ໄດ້ເກີດຂຶ້ນທີ່ບ້ານເບັດທານີ ຟາກແມ່ນ້ຳຈໍແດນທາງທິດຕາເວັນອອກ, ບ່ອນທີ່ໂຢຮັນກຳລັງໃຫ້ບັບຕິສະມາຢູ່. ວັນຕໍ່ມາໂຢຮັນໄດ້ເຫັນພະເຢຊູເຈົ້າກຳລັງຍ່າງມາຫາຕົນ. ຈຶ່ງກ່າວຂຶ້ນວ່າ, ເບິ່ງແມ້ ລູກແກະຂອງພະເຈົ້າ ຜູ້ຊົງຮັບເອົາບາບກຳຂອງມະນຸດສະໂລກໄປເສຍ. ຜູ້ນີ້ແຫຼະທີ່ເຮົາໄດ້ບອກວ່າ, ຜູ້ທີ່ມາພາຍຫຼັງເຮົາກໍຍິ່ງໃຫຍ່ກວ່າເຮົາ, ເພາະທ່ານເປັນຢູ່ກ່ອນເຮົາ. ເຮົາເອງກໍບໍ່ຮູ້ຈັກພະອົງ, ແຕ່ເພື່ອໃຫ້ທ່ານເປັນທີ່ຮູ້ຈັກແກ່ປະຊາຊົນອິດສະຣາເອນ, ເຮົາຈຶ່ງໄດ້ມາໃຫ້ຮັບບັບຕິສະມາໃນນ້ຳ. ຝ່າຍໂຢຮັນໄດ້ໃຫ້ຄຳພະຍານນີ້ວ່າ, ເຮົາໄດ້ເຫັນພະວິນຍານເໝືອນດັ່ງນົກເຂົາລົງມາຈາກທ້ອງຟ້າ ແລະ ສະຖິດຢູ່ເທິງທ່ານ. ເຮົາເອງຍັງບໍ່ຮູ້ຈັກ, ແຕ່ຜູ້ທີ່ໄດ້ໃຊ້ເຮົາມາໃຫ້ຮັບບັບຕິສະມາໃນນ້ຳ ໄດ້ກ່າວແກ່ເຮົາວ່າ, ເຈົ້າຈະເຫັນພະວິນຍານລົງມາຢູ່ເທິງຄົນໃດ, ຄົນນັ້ນແຫຼະເປັນຜູ້ໃຫ້ຮັບບັບຕິສະມາດ້ວຍພະວິນຍານບໍລິສຸດເຈົ້າ. ແລະ ເຮົາກໍໄດ້ເຫັນແລ້ວ, ຈຶ່ງຂໍເປັນພະຍານວ່າ ທ່ານຜູ້ນີ້ແຫຼະເປັນພະບຸດຂອງພະເຈົ້າ. ວັນຕໍ່ມາອີກ, ໂຢຮັນໄດ້ຢືນຢູ່ກັບພວກລູກສິດສອງຄົນຂອງຕົນ. ເມື່ອເພິ່ນໄດ້ເຫັນພະເຢຊູເຈົ້າກຳລັງຍ່າງຜ່ານໄປ, ຈຶ່ງກ່າວວ່າ, ຫັ້ນເດ ລູກແກະຂອງພະເຈົ້າ. ເມື່ອສິດທັງສອງໄດ້ຍິນໂຢຮັນເວົ້າດັ່ງນັ້ນ, ຈຶ່ງໄດ້ຍ່າງຕາມພະເຢຊູເຈົ້າໄປ. ພະເຢຊູເຈົ້າຫຼຽວຄືນຫຼັງເຫັນສອງຄົນຕິດຕາມມາ, ພະອົງຈຶ່ງຖາມພວກເພິ່ນວ່າ, ພວກເຈົ້າຊອກຫາຫຍັງ? ພວກເພິ່ນຕອບວ່າ, ຣັບບີ, ຄຳນີ້ແປວ່າ ອາຈານ, ທ່ານພັກຢູ່ທີ່ໃດ? ພະອົງຈຶ່ງຕອບພວກເພິ່ນວ່າ, ເຊີນມາ ແລະ ເບິ່ງເອົາ. ພວກເພິ່ນກໍໄປກັບພະອົງ ແລະ ເຫັນບ່ອນທີ່ພະອົງພັກ. ໃນວັນນັ້ນພວກເພິ່ນກໍໄດ້ພັກຢູ່ກັບພະອົງ, ເພາະໃນຂະນະນັ້ນເປັນເວລາ 4 ໂມງແລງແລ້ວ. ອັນເດອາ ນ້ອງຊາຍຂອງຊີໂມນເປໂຕ ເປັນຜູ້ໜຶ່ງໃນສອງຄົນນີ້ ທີ່ໄດ້ຍິນໂຢຮັນເວົ້າ ແລະ ຍ່າງຕິດຕາມພະເຢຊູເຈົ້າໄປ. ອັນເດອາ ນ້ອງຊາຍຂອງຊີໂມນເປໂຕ ເປັນຜູ້ໜຶ່ງໃນສອງຄົນນີ້ ທີ່ໄດ້ຍິນໂຢຮັນເວົ້າ ແລະ ຍ່າງຕິດຕາມພະເຢຊູເຈົ້າໄປ. ອັນເດອາໄດ້ໄປຫາຊີໂມນອ້າຍຂອງຕົນກ່ອນ, ຈຶ່ງບອກລາວວ່າ, ເຮົາໄດ້ພົບພະເມຊີອາແລ້ວ, ແປວ່າພະຄຣິດ. ແລ້ວລາວກໍພາຊີໂມນໄປຫາພະເຢຊູເຈົ້າ. ເມື່ອພະເຢຊູເຈົ້າເບິ່ງລາວແລ້ວ ຈຶ່ງກ່າວວ່າ, ເຈົ້າຊື່ຊີໂມນ ລູກຂອງໂຢຮັນ, ແຕ່ເຈົ້າຈະໄດ້ຊື່ໃໝ່ວ່າ ເກຟາ, ທີ່ແປວ່າເປໂຕ ແລະ ໝາຍຄວາມວ່າຫີນ. ວັນຕໍ່ມາອີກ, ພະເຢຊູເຈົ້າໄດ້ຕັດສິນໃຈໄປແຂວງຄາລີເລ. ພະອົງໄດ້ພົບຟີລິບ ແລະ ກ່າວແກ່ລາວວ່າ, ຈົ່ງຕາມເຮົາມາ. ຟີລິບເປັນຄົນມາຈາກເບັດຊາອິດາ, ເປັນເມືອງທີ່ອັນເດອາ ແລະ ເປໂຕຢູ່. ຟີລິບໄດ້ໄປຫານາທານາເອນ ແລະ ບອກລາວວ່າ, ຂ້ອຍໄດ້ພົບຜູ້ທີ່ໂມເຊໄດ້ຂຽນເລື່ອງຂອງເພິ່ນໃນໜັງສືກົດບັນຍັດແລ້ວ ແລະ ທັງພວກຜູ້ທຳນວຍກໍໄດ້ຂຽນໄວ້ເໝືອນກັນ. ເພິ່ນແມ່ນເຢຊູ ລູກຂອງໂຢເຊັບ ໄທນາຊາເລັດ. ນາທານາເອນຖາມຟີລິບວ່າ, ມີສິ່ງດີອັນໃດມາຈາກນາຊາເລັດບໍ? ຟີລິບຕອບວ່າ, ໃຫ້ມາເບິ່ງເອົາ. ເມື່ອພະເຢຊູເຈົ້າຫຼຽວເຫັນນາທານາເອນກຳລັງມາຫາພະອົງ, ຈຶ່ງເວົ້າຕໍ່ລາວວ່າ, ຜູ້ນີ້ແຫຼະເປັນຄົນອິດສະຣາເອນແທ້, ໃນຕົວລາວບໍ່ມີກົນອຸບາຍເລີຍ. ນາທານາເອນຈຶ່ງຖາມພະອົງວ່າ, ທ່ານຮູ້ຈັກຂ້ານ້ອຍໄດ້ຢ່າງໃດ? ພະເຢຊູເຈົ້າຕອບວ່າ, ເຮົາໄດ້ເຫັນເຈົ້າແລ້ວ ຕອນທີ່ເຈົ້າຢູ່ກ້ອງຕົ້ນເດື່ອ, ກ່ອນທີ່ຟີລິບເອີ້ນເຈົ້າ. ນາທານາເອນຕອບພະອົງວ່າ, ພະອາຈານເອີຍ, ທ່ານເປັນພະບຸດຂອງພະເຈົ້າ, ທ່ານເປັນກະສັດຂອງຊາດອິດສະຣາເອນ. ພະເຢຊູເຈົ້າໄດ້ຕອບລາວວ່າ, ເຈົ້າໄດ້ເຊື່ອເພາະເຮົາບອກເຈົ້າວ່າ ເຮົາໄດ້ເຫັນເຈົ້າຢູ່ກ້ອງຕົ້ນເດື່ອນັ້ນບໍ? ເຈົ້າຍັງຈະໄດ້ເຫັນເຫດການອັນຍິ່ງໃຫຍ່ກວ່ານີ້ອີກ. ພະເຢຊູເຈົ້າກ່າວຕື່ມວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ ພວກເຈົ້າຈະເຫັນທ້ອງຟ້າໄຂອອກ ແລະ ຝູງເທວະດາຂອງພະເຈົ້າກໍຂຶ້ນໆລົງໆເທິງບຸດມະນຸດ. 3 ວັນຕໍ່ມາໄດ້ມີງານສົມລົດທີ່ບ້ານການາໃນແຂວງກາລີເລ. ແລະ ແມ່ຂອງພະເຢຊູເຈົ້າກໍຢູ່ທີ່ນັ້ນ. ຝ່າຍພະເຢຊູເຈົ້າກັບພວກສາວົກຂອງພະອົງກໍຖືກເຊີນໄປຮ່ວມໃນງານນັ້ນເໝືອນກັນ. ເມື່ອເຫຼົ້າອະງຸ່ນໝົດແລ້ວ, ແມ່ຂອງພະເຢຊູເຈົ້າຈຶ່ງເວົ້າກັບພະອົງວ່າ, ພວກເຂົາໝົດເຫຼົ້າອະງຸ່ນແລ້ວ. ພະເຢຊູເຈົ້າຕອບວ່າ, ນາງເອີຍ, ປະໃຫ້ເປັນທຸລະຂອງເຮົາເສຍ, ເພາະເວລາຂອງເຮົາຍັງບໍ່ທັນມາເຖິງ. ແມ່ຂອງພະອົງຈຶ່ງບອກຕໍ່ຄົນຮັບໃຊ້ວ່າ, ເພິ່ນບອກພວກເຈົ້າໃຫ້ເຮັດອັນໃດ, ຈົ່ງເຮັດຕາມເດີ້. ໃນບ່ອນນັ້ນມີອ່າງຕັ້ງໄວ້ຢູ່ຫົກໜ່ວຍ, ຄືອ່າງທີ່ຊາວຢິວໃຊ້ໃນພິທີຊຳລະລ້າງຕາມທຳນຽມ. ອ່າງແຕ່ລະໜ່ວຍໃສ່ນ້ຳໄດ້ປະມານ 100 ລິດ. ພະເຢຊູເຈົ້າບອກພວກຄົນຮັບໃຊ້ນັ້ນວ່າ, ຈົ່ງຕັກນ້ຳໃສ່ອ່າງນັ້ນໃຫ້ເຕັມ. ພວກເຂົາກໍຕັກນ້ຳໃສ່ອ່າງນັ້ນເຕັມພຽງປາກ, ແລ້ວພະອົງກໍໄດ້ບອກພວກເຂົາວ່າ, ບັດນີ້ຈົ່ງຕັກເອົາໄປໃຫ້ເຈົ້າພະນັກງານຜູ້ທີ່ກຳກັບງານກິນລ້ຽງ. ພວກເຂົາກໍຕັກໄປໃຫ້. ເມື່ອເຈົ້າພະນັກງານຊີມນ້ຳທີ່ກາຍເປັນເຫຼົ້າອະງຸ່ນແລ້ວ, ລາວກໍບໍ່ຮູ້ວ່າມາແຕ່ໃສ, ແຕ່ພວກຄົນຮັບໃຊ້ທີ່ຕັກນ້ຳກໍຮູ້. ສະນັ້ນລາວຈຶ່ງເອີ້ນເຈົ້າບ່າວມາ ແລະ ກ່າວວ່າ, ທຸກຄົນເຄີຍເອົາເຫຼົ້າອະງຸ່ນອັນດີມາໃຫ້ດື່ມກ່ອນ, ແລະ ເມື່ອພວກເຂົາດື່ມຫຼາຍແລ້ວຈຶ່ງເອົາອັນບໍ່ດີອອກມາ. ແຕ່ເຈົ້າພັດກັກເອົາເຫຼົ້າອະງຸ່ນອັນດີໄວ້ຈົນເຖິງດຽວນີ້ນໍ. ພະເຢຊູເຈົ້າໄດ້ເຮັດການອັດສະຈັນເທື່ອທຳອິດທີ່ບ້ານການາ ແຂວງຄາລີເລ. ໃນທີ່ນັ້ນພະອົງໄດ້ເປີດເຜີຍສະຫງ່າລາສີຂອງພະອົງໃຫ້ປາກົດ ແລະ ພວກສາວົກກໍໄດ້ເຊື່ອໃນພະອົງ. ພາຍຫຼັງເຫດການນີ້ແລ້ວ, ພະເຢຊູເຈົ້າໄດ້ລົງໄປຍັງເມືອງກາເປນາອຸມ ພ້ອມທັງແມ່, ພວກນ້ອງຊາຍ ແລະ ພວກສາວົກຂອງພະອົງ. ພວກເພິ່ນໄດ້ຢູ່ທີ່ນັ້ນບໍ່ຫຼາຍວັນ. ພໍເທດສະການປາສຄາຂອງພວກຢິວໃກ້ຈະມາເຖິງ, ພະເຢຊູເຈົ້າໄດ້ຂຶ້ນໄປຍັງນະຄອນເຢຣູຊາເລັມ. ໃນພະວິຫານ, ພະອົງໄດ້ພົບຄົນຂາຍງົວ, ຂາຍແກະ, ຂາຍນົກເຂົາ ແລະ ພວກຮັບແລກປ່ຽນເງິນຕາກໍນັ່ງຢູ່ທີ່ນັ້ນດ້ວຍ. ພະອົງຈຶ່ງເອົາເຊືອກເຮັດເປັນແສ້ ໄລ່ຄົນເຫຼົ່ານັ້ນພ້ອມກັບແກະ ແລະ ງົວທັງໝົດໃຫ້ອອກໄປຈາກພະວິຫານ. ແລ້ວພະອົງກໍຂວ້ຳໂຕະຂອງຄົນຮັບແລກປ່ຽນເງິນຕາ He overturned the tables of the money changers and scattered their coins. And he ordered those who sold pigeons ແລະ ຖອກເງິນອັດຖິ້ມ. ພະອົງສັ່ງພວກທີ່ຂາຍນົກເຂົາວ່າ ຈົ່ງເອົາສິ່ງເຫຼົ່ານີ້ອອກໄປ, ຢ່າເຮັດໃຫ້ວິຫານແຫ່ງພະບິດາເຈົ້າຂອງເຮົາເປັນບ່ອນຄ້າຂາຍ. ພວກສາວົກຂອງພະອົງຈຶ່ງລະນຶກເຖິງຖ້ອຍຄຳທີ່ໄດ້ຂຽນໄວ້ວ່າ ຄວາມຮ້ອນໃຈສຳລັບວິຫານຂອງພະອົງກໍເປັນດັ່ງໄຟທີ່ໄໝ້ຢູ່ພາຍໃນຂ້ານ້ອຍ. ພວກຜູ້ນຳຢິວໄດ້ຖາມພະອົງວ່າ ເຈົ້າຈະສະແດງການອັດສະຈັນອັນໃດໃຫ້ພວກເຮົາເຫັນວ່າເຈົ້າມີສິດເຮັດການນີ້? ພະເຢຊູເຈົ້າຕອບພວກເຂົາວ່າ ຖ້າມ້າງພະວິຫານນີ້ລົງເສຍ ແລະ ເຮົາຈະສ້າງຂຶ້ນໃໝ່ໃນ 3 ວັນ. ພວກຜູ້ນຳຢິວຈຶ່ງເວົ້າວ່າ ເຂົາໄດ້ສ້າງພະວິຫານນີ້ຂຶ້ນ ໃຊ້ເວລາເຖິງ 46 ປີຈຶ່ງສຳເລັດ, ສ່ວນເຈົ້າຈະສ້າງຂຶ້ນໃໝ່ໃນ 3 ວັນຊັ້ນບໍ? ພະວິຫານທີ່ພະເຢຊູເຈົ້າກ່າວເຖິງນັ້ນແມ່ນຮ່າງກາຍຂອງພະອົງເອງ. ດັ່ງນັ້ນ, ຫຼັງຈາກທີ່ພະເຢຊູເຈົ້າເປັນຄືນມາຈາກຕາຍແລ້ວ, ພວກສາວົກຈຶ່ງລະນຶກເຖິງຄຳເວົ້າທີ່ພະອົງເຄີຍໄດ້ກ່າວ ແລະ ພວກເພິ່ນກໍໄດ້ເຊື່ອພະຄຳພີກັບທັງຖ້ອຍຄຳທີ່ພະເຢຊູເຈົ້າໄດ້ກ່າວນັ້ນ. ຂະນະທີ່ພະເຢຊູເຈົ້າຍັງຢູ່ໃນນະຄອນເຢຣູຊາເລັມ, ຍາມເທດສະການສະຫຼອງປາສຄານັ້ນ, ໄດ້ມີຫຼາຍຄົນຮັບເຊື່ອໃນພະນາມຂອງພະອົງ, ເພາະພວກເຂົາເຫັນການອັດສະຈັນທີ່ພະອົງໄດ້ກະທຳ. ແຕ່ພະເຢຊູເຈົ້າບໍ່ໄດ້ໄວ້ວາງໃຈໃນຄົນເຫຼົ່ານັ້ນ, ເພາະພະອົງຮູ້ຈັກມະນຸດທຸກຄົນ. ພະອົງບໍ່ຕ້ອງການໃຫ້ຜູ້ໃດບອກພະອົງເຖິງເລື່ອງຂອງມະນຸດ, ເພາະພະອົງເອງຮູ້ດີວ່າມີຫຍັງແດ່ຢູ່ໃນໃຈຂອງມະນຸດ.